ກໍກິນກັນ ມື້ໃດຊິອີ່ມມາກິນອັນນີ້. ສະບາຍດີ ດີ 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 ໂອ້ຍ ບໍ່ແມ່ນເນາະ. ມື້ນີ້ມາພົບກັບຜູ້ສາວບ້ານນອກອີກແລ້ວ. ຜູ້ສາວບ້ານນອກຊິມາພາກິນອັນ ກິນໝາກຄໍແລນ ເຂົາເຈົ້າເອີ້ນໝາກຄໍແລນ ຄືໝາກລິ້ນຈີ່ປ່າ. ຫາຍໜ້າຫາຍຕາກັນໄປດົນ. ໄດ້ຖ້ວຍແລ້ວ ດຽວແກະຈະອີກໜ່ວຍໜຶ່ງກໍໄດ້. ຊິມາເຮັດຊົ່ວກິນ ເວົ້າແລ້ວນ້ຳລາຍແຕກ. ຊົ່ວໝາກຄໍແລນ ຊົ່ວແຈ່ວຄັກໆໜຶ່ງ ນ້ຳລາຍແຕກ. ດຽວຊີມເບິ່ງກ່ອນເດີວ່າສົ້ມບໍ່. ສົ້ມ. ສົ້ມ. ຊົ່ວແຈ່ວຄືຊິແຊບຢູ່. ໄປຊື້ຢູ່ຕະຫຼາດມາ ໄດ້ບັກຫຼາຍໆ 5000. ນີ້ ແລ້ວບັດນີ້ເຮົາຈະມາໃສ່ແຈ່ວນະຈ້າ. ໃສ່ໝົດເລີຍ. ໃສ່ເຂົ້າຂົ້ວ. ອັນນີ້ກໍໄປຊື້ເຂົ້າມາອີກແລ້ວ. ໃສ່ເຂົ້າຂົ້ວໄປຫຼາຍໆໂລດ. ເວີຍ ນ້ຳລາຍແຕກ. ກໍໃສ່ໝາກເຜັດຜົງ. ແລ້ວ ຢ້ານເຜັດຫຼາຍ. ໃສ່ນ້ຳຕານ. ແລ້ວກໍຄົນ ຄົນ ຄົນ. ອ້າວ ແມ່ ກໍແຊບເອົາໃຫ້. ນ້ຳລາຍແຕກ. ອັນແກ່ນໃຫຍ່ໆ ກິນໄດ້ນີ້ ບໍ່ກ້າກືນແກ່ນມັນ. ໂອ້ ຢ້ານຄາຄໍ. ເຮັດຈັ່ງໃດ ບໍ່ມີຄົນມາທຳອ້ອນດົນໃຫ້ໂອ. ມັນກໍບໍ່ໂຟກັສ. ສົ້ມ ເຄັມນະ. ເອົາຫຍັງໃສ່ດີວະ? ຫຍັງໄດ້ແຕ່ເມັດເກືອ. ບໍ່ກ້າກືນແກ່ນມັນ. ມື້ໃດຊິອີ່ມມາກິນອັນນີ້. ສົ້ມ. ແກະໝາກມັນຈະອີກກ່ອນ. ມື້ນີ້ສາວບ້ານນອກພາມາກິນໄດ້ສ່ຳນີ້ເດີ ກິນບໍ່ໝົດ ມັນສົ້ມ ສົ້ມແດ່ ເຜັດແດ່ ຄືລາວບໍ່ທັນໄດ້ມາກິນ ແລ້ວຊື້ມາລອງກິນເບິ່ງ ແລ້ວຊິຮູ້ວ່າມັນແບບປະຈືດປະຈາດສ່ຳໃດ. ຄລິບໜ້າພົບກັນອີກ ສຳລັບຄລິບນີ້ໄປກ່ອນ ບາຍບາຍ. ຢ່າລືມກົດຕິດຕາມຜູ້ສາວບ້ານນອກແດ່ເດີ ບາຍບາຍ.